Xin chào các đồng chí. Thon là tên tôi, tôi là tên Thon. Hiện tại tôi đang học ở Việt Nam. Chắc là mọi người biết rồi, tại vì tôi đang học phi công bên Việt Nam. ແລະນີ້ກໍຄືບັນຍາກາດການເດີນທາງຂອງເຮົາໃນມື້ນີ້ ອອກຈາກຍາຈາງຕອນ 5 ໂມງ ແລະມາເຖິງສະໜາມບິນຕຸນຮວາຕອນ 7 ໂມງ ໂດຍໃຊ້ເວລາທັງໝົດ 2 ຊົ່ວໂມງ. ທີ່ພັກຂອງເຮົາໃນມື້ນີ້ກໍປະມານນີ້ ມີທັງຄົນລາວ ຄົນຫວຽດ ແລ້ວກໍນັກຮຽນກຳປູເຈຍພ້ອມ. ຫຼັງຈາກຕື່ນນອນອະນາໄມສ່ວນໂຕສ່ວນລວມແລ້ວ ເຮົາກໍມາຕໍ່ແຖວກິນເຂົ້າເຊົ້າເນາະ. ສະບຽງຂອງເຮົາໃນມື້ນີ້ກໍຈະເປັນເຝີ. ຫຼັງຈາກນັ້ນເຮົາກໍມາກວດຕັ້ງຊົງ ກວດຄວາມດັນກ່ອນຂຶ້ນຍົນເນາະ. ຖ້ຽວບິນຂອງເຮົາກໍຄືຖ້ຽວທີສອງຂອງມື້ນີ້ເນາະ. ຫຼັງຈາກນັ້ນເຮົາກໍຕໍ່ແຖວຂຶ້ນຍົນເນາະ ແລະຕອນນີ້ກໍເປັນຊ່ວງເວລາທີ່ເຮົາໂດດອອກຈາກຍົນ ແລະກຳລັງລົງສູ່ດິນເນາະ. ອັນນີ້ກໍຫຼັງຈາກເຮົາໂດດລົງມາແລ້ວເນາະ ຄວາມຮູ້ສຶກກໍຄືຂ້ອນຂ້າງທີ່ຈະຕື່ນເຕັ້ນຕອນທີ່ກຳລັງຈະຂຶ້ນເນາະ ແຕ່ວ່າຫຼັງຈາກຈ່ອງເປີດອອກມາແລ້ວເນາະ ກໍຄືມັນຈະຫາຍໄປເລີຍ ຄວາມກັງວົນ ຄວາມກົດດັນ ຄວາມຢ້ານເນາະ ກໍຄືມັນຈະເປັນອິດສະຫຼະ ມັນຈະຮູ້ສຶກຕື່ນເຕັ້ນ ແລະຮູ້ສຶກດີໃຈເນາະ ແລ້ວກໍຢາກໂດດອີກ. ຫຼັງຈາກໂດດລົງມາແລ້ວເນາະ ອ້າຍນ້ອງຜູ້ໃດຕ່າງກໍວ່າຄັກເນາະ ກໍຢາກໂດດອີກວ່າຊັ້ນ ກໍຄືປະສົບການຊີວິດຊະເນາະ ກໍຕື່ນເຕັ້ນ. ກໍແລະນີ້ກໍຄືທັງໝົດຂອງປະສົບການໃນການໂດດຈ່ອງຢູ່ຫວຽດນາມ. Cảm ơn mọi người nha. ຄົນແນ່ແນວເທົ່ານັ້ນຜູ້ຊະນະ.